ຊິ່ງນິຍາມກໍມີຄື ການເສຍສະຕິແມ່ນການບໍ່ຮູ້ສຶກຕົວ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບເສັ້ນປະສາດທຳງານຜິດປົກກະຕິ ຄືການເສຍຫາຍ ເຊັ່ນວ່າ ມີການເສຍຫາຍພາກສ່ວນໃດພາກສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ທາງພາຍນອກ ເຊັ່ນວ່າ ການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຄົນນັ້ນຍັງມີຊີວິດຢູ່ ກໍຄືການຫາຍໃຈ, ການເດີນຂອງເສັ້ນເລືອດ, ການຖ່າຍເທ, ແຕ່ວ່າບໍ່ຮູ້ສຶກ. ອາການດັ່ງກ່າວນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອເຮັດໃຫ້ຄົນເຮົາຮູ້ວ່າຜູ້ນັ້ນຍັງມີຊີວິດຢູ່. ສາເຫດເນື່ອງຈາກການກະທົບກະເທືອນ ເຊັ່ນ ໜຶ່ງ ອຸບັດຕິເຫດ, ສອງ ກະທົບຫົວ, ສາມ ເລືອດໄຫຼໃນສະໝອງ, ສີ່ ເນື້ອງອກໃນສະໝອງ, ຫ້າ ເຍື່ອຫຸ້ມສະໝອງອັກເສບ, ຫົກ ເບົາຫວານ, ເຈັດ ຕັບອັກເສບ ແລະ ແປດ ມາຈາກການເບື່ອເມົາ ເຊັ່ນ ເຫຼົ້າ, ຢາ, ອາຫານເປັນພິດ. ອາການຄື ໜຶ່ງ ຄົນເຈັບນອນຢຽດຊື່ບໍ່ຮູ້ສຶກໂຕ, ສອງ ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍກໍໄດ້ ຫຼືວ່າເອົາເຂັມແທງລາວອາດຈະບໍ່ຮູ້ສຶກ ຫຼື ຮູ້ສຶກໜ້ອຍດຽວ, ສາມ ຖ້າປຸກໃຫ້ຕື່ນ ລາວກໍຈະເສຍເລີຍ. ການປິ່ນປົວ ຖ້າເຮົາເຫັນຄົນເສຍສະຕິຜູ້ໜຶ່ງໂດຍບໍ່ຮູ້ສາເຫດ ເຮົາຕ້ອງປະຕິບັດດັ່ງນີ້: ໜຶ່ງ ຖ້າບໍ່ຫາຍໃຈ ເຮົາຕ້ອງເຮັດການຫັນໃຈທຽມໃຫ້. ສອງ ຖ້າຍັງຫາຍໃຈຢູ່ ໃຫ້ເອົາຄົນເຈັບນອນຫງາຍ ໃຫ້ຫົວງ່ຽງໄປທາງຂ້າງ. ຖ້າວ່າລາວໜ້າແດງ ໃຫ້ຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ. ສາມ ຫ້າມເລືອດໃຫ້ຢຸດຖ້າມີເລືອດໄຫຼ. ສີ່ ແກະເຄື່ອງນຸ່ງຫົ່ມອອກ. ຫ້າ ຖ້າຢູ່ໃນເຮືອນຕ້ອງໄຂປະຕູປ່ອງອຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຮຸມຫຼາຍກໍໃຫ້ບອກໃຫ້ອອກຈາກຄົນເຈັບ. ຫົກ ຫ້າມດື່ມນ້ຳ ຫຼື ອາຫານເດັດຂາດ. ເຈັດ ສົ່ງຄົນເຈັບໄປໂຮງໝໍດ່ວນ. ການອະທິບາຍກໍເບິດພຽງເທົ່ານີ້, ຜິດພາດປະການໃດກໍຂໍໂທດຂໍອະໄພ.